ຕ້ອງອອກຂ່າວວ່າຢາກໃຫ້ເຮັດຈັ່ງໃດ ຢາກເປັນຈັ່ງໃດ ມີແນວນະໂຍບາຍແນວໃດ ຢາກໃຫ້ຄົນລາວເຮົາເຮັດຫຍັງ. ເຈົ້າບໍ່ເຫັນບໍ່ ອີຣານເຂົາເຮັດ? ເຈົ້າປາລາວີຂອງອີຣານ ເຂົາກໍອອກສື່ສານບອກວ່າເຮັດຈັ່ງຊັ້ນຈັ່ງຊີ້. ເຂົາເຄື່ອນໄຫວໃຕ້ດິນແລ້ວ ເຂົາຍັງເຄື່ອນໄຫວເທິງອາກາດເທິງບົນອີກ ເພື່ອໃຫ້ຄົນທົ່ວໂລກເຂົ້າໃຈເຂົາ ພ້ອມດ້ວຍມະຫາອຳນາດພ້ອມໃດ ວ່າເຈົ້າພ້ອມແລ້ວຈະປ່ຽນແປງ ເຈົ້າພ້ອມແລ້ວຈະແກ້ໄຂ ເຈົ້າພ້ອມແລ້ວຈະຂຶ້ນມາກຳ ເພື່ອຖ່າຍໄປສູ່ປະຊາທິປະໄຕ. ຄົນລາວມັນຜິດກັນຢູ່ບ່ອນນີ້ແຫຼະ ຜິດກັນຢູ່ວ່າກຳໄວ້ ມີອີ່ຫຍັງກຳໄວ້ຈົນຕາຍ ກຳໄວ້ຈົນອອກເຫື່ອ ກຳໄວ້ ກູນີ້ແຫຼະບໍ່ຍອມວາງ ບໍ່ຍອມປະ ຕາຍກັບ ຈົນຕາຍກັບ. ບົດບາດອຳນາດມີກໍກຳໄວ້ໃຫ້ຕາຍປະ ຕາຍກັບ ຊິພາກັນຕາຍໄປດ້ວຍວ່າກຳໄວ້ນີ້ນະ ໂດຍບໍ່ມີການສື່ສານ ບໍ່ມີການອະທິບາຍ ລົມກັນແນວດີໆກໍບໍ່ໄດ້ ບໍ່ມີແນວໂພຊິຕິບ ບໍ່ມີແນວສ້າງສັນ ພີ່ນ້ອງ ບໍ່ມີຄວາມຫວັງໃຫ້ກັນຈັກດີ້. ຂ້າພະເຈົ້າລະງຶດໃຈຄົນລາວນີ້ ມັນກິນຫຍັງມາ ມັນລ້ຽງກັນຫຍັງມາ ມັນສອນກັນມາແບບໃດວະ? ຂ້າພະເຈົ້າໄປເບິ່ງຕ່າງປະເທດເຂົານີ້ນະ ວິທີເຂົາເອົາບ້ານເອົາເມືອງ ວິທີເຂົາປົກບ້ານ ເຂົາສື່ສານ ເຂົາເວົ້າຄວາມຈິງອອກມາ ເຂົາເປີດປາກເດ້ ແຕ່ລະຄົນເປີດປາກອອກມາໃຫ້ຄົນເຂົ້າໃຈເດ້ເນາະ. ມື້ນີ້ກະຊິສະຫຼຸບແບບນີ້ແຫຼະ. ດັ່ງນັ້ນວິທີຂອງມັນຄືໃຫ້ທຸກຄົນສື່ສານກັນໃນຄຳທາງດຽວກັນໝົດ ລວມຢູ່ພາຍໃຕ້ການນຳຂອງລາຊະວົງລ້ານຊ້າງຫົງຂາວ. ຂ້າພະເຈົ້າຂໍປະກາດວ່າຂໍເປັນເຄື່ອງມືປະສານຈິດປະສານໃຈໃຫ້. ຂ້າພະເຈົ້າຈະເຮັດເພື່ອເຈົ້າສຸລິວົງສະຫວ່າງ ເຮັດເພື່ອພະຍາຕິວົງເທົ່ານັ້ນ ເພື່ອຈະໄດ້ປ່ຽນແປງປະເທດລາວເຮົາ. ເພາະວ່າທຸກພັກທຸກຝ່າຍທຸກກຸ່ມກໍຕ້ອງໄປນີ້ຈັ່ງຊິໄດ້ ຈັ່ງຊິລວມມວນຊົນໄດ້ ຈັ່ງຊິມີຄວາມໜ້າເຊື່ອຖື. ແມ່ນແລ້ວ ຈະງ່າຍກວ່າ ເພາະຕອນນີ້ເຂົາເຮັດເປື້ອນເບິດແລ້ວເດ້ ເຂົາທຳຄວາມເສຍຫາຍເບິດແລ້ວ ມີແຕ່ແຄ່ເໜັງຕີງອອກມາຮຽກຮ້ອງປະຊາຊົນເທົ່ານັ້ນ. ບໍ່ຕ້ອງໜັກປາກໜັກຄຳຫຼາຍ ກ້າປາກກ້າເວົ້າ ກ້າຮຽກຮ້ອງປະຊາຊົນ ກ້າສື່ສານເຖິງປະຊາຊົນເທົ່ານັ້ນ. ກໍຄິດວ່າເວລານີ້ໃກ້ເຂົ້າມາແລ້ວ ມັນໃກ້ເຂົ້າມາແລ້ວ ເພິ່ນທະຍອຍກັນອອກມາທີລະໜ້ອຍລະໜ້ອຍເນາະ. ຂໍຝາກຄວາມຫວັງໄວ້ກັບລູກກັບຫຼານ. ລຸງຈະຕັດສິນໃຈເອົາສື່ສານນີ້ໄປກາບຮ້ອງໃຫ້ເພິ່ນຮູ້ ແລະ ມາລາຍງານໃຫ້ລູກຫຼານຮູ້ຈັກເດີ. ລຸງຈະເປັນສະພານໃຫ້ ຍາມປາກໄດ້ເວົ້າໄດ້ນີ້ແຫຼະ. ຄັນຖ້າຕາຍແລ້ວມັນກໍເວົ້າບໍ່ໄດ້. ຄົນມັນເວົ້າໄດ້ແຕ່ຕອນມັນບໍ່ທັນຕາຍນີ້ແຫຼະ ມັນຕາຍແລ້ວເວົ້າບໍ່ໄດ້. ຕາຍແລ້ວກໍຄືມິດເນາະ ຕອນບໍ່ຕາຍນີ້ບໍ່ຕ້ອງມິດ. ຂອບອົກຂອບໃຈຫຼາຍໆ. ລາຕີສະຫວັດ good night, bonne nuit, thank you, merci beaucoup, au revoir, bye bye, à demain, see you tomorrow, good night.